ຈ່າຍເງິນໃຫ້ເພິ່ນນີ້ແຫຼະເນາະ ຫຼັງຈາກວ່າແລ້ວແລ້ວ ພີ່ນ້ອງເອີຍ ເຮືອນຊານແມ່ບິ້ງເນາະ ລຽບຮ້ອຍ. ເຂົ້າມາແລ້ວແບບຄືອົບອຸ່ນ ພີ່ນ້ອງເອີຍ. ເບິ່ງແບບອົບອຸ່ນນະ ເຂົ້າມາກໍຊິເວົ້າເນາະ ໄອເດຍຂອງເຈົ້າຂອງເຮືອນເພິ່ນ ຂອງແມ່ບິ້ງ ພີ່ນ້ອງເອີຍ ເພິ່ນເປັນຄົນອອກແບບເນາະ. ຈຳນວນເງິນນີ້ຊິຈ່າຍໃຫ້ຊ່າງ 20,000 ບາດ ພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເອີຍ. ພົບພໍ້ບ່າວພາມີອີກແລ້ວ ພີ່ນ້ອງເອີຍ. ພົບພໍ້ມື້ນີ້ກະຝົນຕົກຄືເກົ່າ ພີ່ນ້ອງເອີຍ. ຫາກະຢຸດຫ້ວຍໆ ມາມື້ນີ້ກະຊິມາຫາຊ່າງລົດ ພີ່ນ້ອງເອີຍ ມາຈ່າຍເງິນໃຫ້ເພິ່ນນີ້ແຫຼະເນາະ ຫຼັງຈາກວ່າແລ້ວແລ້ວ ພີ່ນ້ອງເອີຍ ເຮືອນຊານແມ່ບິ້ງເນາະ. ກະຊິຖາມເພິ່ນທີ່ຕໍ່ເຕີມອອກຫັ້ນແຫຼະເນາະ ທີ່ວ່າແມ່ເພິ່ນໃຫ້ທາສີພື້ນ ພີ່ນ້ອງເອີຍ ທາສີໄມ້ ແລ້ວກະຄ້ຳເຮືອນຕູ້ຄຳ ພີ່ນ້ອງເອີຍ. ປາໂທ້ເນາະ ງາມແລ້ວປານນີ້ ສົມສ່ວນ ຄັກໆໆໆ ແໜ້ນໜາດີ ພີ່ນ້ອງເອີຍ. ທັງເທິງທັງລຸ່ມຖືວ່າອົບອຸ່ນເນາະ. ເບິ່ງພີ່ນ້ອງ ອັນນີ້ແມ່ຕູ້ຄຳ ປາໂທ້ ຈັ່ງວ່າງາມຂະໜາດ ຈັກຍອດຈັກດອກ ພີ່ນ້ອງເອີຍ. ມື້ນັ້ນເພິ່ນກໍມາຖາງປ່າໃຫ້ທາງແມ່ບິ້ງເນາະ ຂ້າງເຮືອນແມ່ນີ້ແຫຼະ ສະອອນຍອດໝາກບວບເພິ່ນ ປູກໃສ່ບ່ອນນີ້ແຫຼະ ພີ່ນ້ອງເອີຍ ປູກໃສ່ອັນບ່ອນດິນຈູດເນາະ. ຕ້ອງວ່າງາມອີ່ຫຼີຫຼໍ. ຄັນງົວມານີ້ເບິດເລີຍ ພີ່ນ້ອງເອີຍ. ເຮົາເກັບເທົ່າໃດແຮ່ງແຕກອອກເດ້ ຍອດໝາກອຶນີ້. ທາງບ່າວໂກ້ເພິ່ນຍັງນອນຢູ່ ດຽວຈັກໜ່ອຍເນາະ ເຮົາຈັ່ງຊິຂຶ້ນໄປ. ທາງຊ່າງເພິ່ນຢູ່ຂ້າງນະ ພີ່ນ້ອງເອີຍ. ສົມສ່ວນບາດນີ້ ງາມຂະໜາດ. ຍັງແຕ່ເຊິ່ງນີ້ແຫຼະ ພີ່ນ້ອງເອີຍ ເຮົາບໍ່ທັນອັດ. ເພິ່ນຫາກັນແລ້ວມື້ນີ້ເນາະ ຊິປິດງານແລ້ວ ພີ່ນ້ອງເອີຍ. ເບິ່ງ ພາມີຂຶ້ນເບິ່ງຊະກ່ອນ. ມືດພົນ ໂກ້ ໂກ້ ນີ້ ມືດພົນ ພີ່ນ້ອງເອີຍ ມືດພົນມາ. ດຽວຈັກໜ່ອຍເຮົາຈັ່ງຢຸດຄລິບ ແລ້ວເຮົາຊິອັນ ຖ່າຍໃຫ້ຕອນມອບເງິນເນາະ. ລຽບຮ້ອຍແລ້ວ ພີ່ນ້ອງເອີຍ ທາງໃນ ມືດຟ້າມືດຝົນ ງາມ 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 ສົມສ່ວນຄັກປານຫຍັງ. ບາດນີ້ເຂົ້າມາອົບອຸ່ນ ພີ່ນ້ອງເອີຍ. ປະຕູປະຕ່າງເດ້ ມືດຝົນ. ຂ້າງນີ້ກໍແລ້ວແລ້ວ. ລຽບຮ້ອຍ ພີ່ນ້ອງເອີຍ. ໄປເນາະ ດຽວຊິຢຸດຄລິບໄປຊະກ່ອນ. ດຽວຊິມາຕໍ່ໃສ່ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ທາງບ່າວພາມີກະຊິໄປຈ່າຍເງິນໃຫ້ທາງອ້າຍລົດຊະກ່ອນ ພີ່ນ້ອງເອີຍ. ວ່າໄປສັ່ງອັນແຜ່ນເຊີລ່າແຫຼະ ພີ່ນ້ອງເອີຍ ຝາໄມ້ເຊີລ່າເນາະ ທີ່ເຮົາຈະມາອັດຂ້າງນີ້ແຫຼະ ທີ່ແມ່ບິ້ງບອກ ແຕ່ວ່າມື້ອື່ນເພິ່ນມາສົ່ງ ພີ່ນ້ອງເອີຍ. ນບໍ່ພໍກັບອັດເຊິ່ງນັ້ນແຫຼະພີ່ນ້ອງເອີຍເນາະ. ມື້ສຸດທ້າຍ ທ້າຍສຸດຂອງຊ່າງລົດພີ່ນ້ອງເອີຍ. ໂທ້ ບາດນີ້ ຮຽບຮ້ອຍບາດນີ້ເນາະ. ຍັງແຕ່ມື້ໜ້າພຸ້ນແຫຼະ ຊ່າງວ່າຢຸດດຳນາກ່ອນ. ຮຽບຮ້ອຍ ເຂົ້າມາແລ້ວແບບຄືອົບອຸ່ນພີ່ນ້ອງເອີຍ. ເບິ່ງແບບອົບອຸ່ນນະ ເຂົ້າມາກໍຊິເວົ້າເນາະ. ໄອເດຍຂອງເຈົ້າຂອງເຮືອນເພິ່ນ ຂອງແມ່ບິ້ງພີ່ນ້ອງເອີຍ ເພິ່ນເປັນຄົນອອກແບບເນາະ. ແມ່ກໍຊ່າງຄິດອັນໄອເດຍພີ່ນ້ອງເອີຍ. ແນວມາທາງນອກຫັ້ນເຫັນເຫຼັກເນາະ ແຕ່ວ່າເຂົ້າມາທາງໃນເຮົາກໍແອ້ມທາງໃນ. ອ້າຍເພິ່ນພັດລົງໝົດແລ້ວພີ່ນ້ອງເອີຍ. ດຽວຊິຈ່າຍເງິນໃຫ້ລາວກ່ອນ. ຍັງອັດອັນນີ້ໄມ້ບໍ່ພໍເນາະ ອ້າຍລົດ ວ່າຍັງອັດໄມ້ບໍ່ພໍເນາະ. ປະມານຈັກມື້ດຳນານະ? 3-4 ມື້. ມີແຕ່ເຈົ້າຂຽນໄວ້ໃຫ້ເຮົາເນາະ. ເອົາເຫຼັກບໍ່ໃສ່? ເອົາເຫຼັກໃສ່ ພໍໄດ້ຍິງໄມ້ ພໍໄດ້ຍິງໄມ້ເຊື້ອລາ. ຍິງເຊື້ອລາໃສ່. ເຫັນບໍ່ພີ່ນ້ອງ? ນີ້ສັງເກດເບິ່ງ ນີ້ ມັນເປັນຮູເນາະ ມັນເປັນປ່ອງນີ້ນະ. ແຕ່ຖາມວ່າສ່ອງເຫັນບໍ່? ມັນກໍບໍ່ເຫັນເນາະ ເພາະວ່າອັນມັນຄາເພດານເດ້ພີ່ນ້ອງ ແຕ່ມັນເປັນປ່ອງຫັ້ນນະ. ຮະ? ມັນກົງຕິ? ໂດຍ. ເຫຼັກເຮົານີ້ຍັງເຫຼືອເສັ້ນດຽວນີ້ແມ່ນບໍ່? ສອງເສັ້ນເນາະ ຍັງບໍ່ຫຼາຍພີ່ນ້ອງເອີຍ ເອົາໄວ້ໃສ່ບັດໜ້າ. ໂດຍ ກັບປິດນີ້ແຫຼະພີ່ນ້ອງເອີຍ ເຫັນບໍ່? ຄືເຮົາໃຫ້ເບິ່ງນີ້ແຫຼະ ສີມັນລອກແຫຼະ. ເອົາ ພໍດີມາບັດໜ້າ ອ້າຍລົດເອີຍ ມາບັດໜ້າ ສີແປ້ນສີຫຍັງແຫຼະພີ່ນ້ອງເອີຍ. ເອົາ ຮັບລາງວັນໄດ້ບາດນີ້ ປິດຈັອບໄດ້ຈົນແລ້ວງານ ລຸຍຜູ້ດຽວເນາະ. ທີສອງທີ່ ໂດຍ ກ້າພໍດຳມາຊິບັ້ງເບິດແລ້ວເນາະ ກ້າກໍໄດ້ ມັນພໍດຳເດ້ ນັ້ນແຫຼະ. ຫາຫຍັງໃຫ້ລົດ ຊິຈ່າຍເງິນໃຫ້ຊ່າງກ່ອນພີ່ນ້ອງເອີຍ. ໂດຍ ເນາະ ຈຳນວນເງິນນີ້ຊິຈ່າຍໃຫ້ຊ່າງ 20,000 ບາດພີ່ນ້ອງເອີຍ. ນັບເບິ່ງກ່ອນ ຄົບບໍ່? ຄົບເນາະ. 3-4 ມື້ ຈ້າງຄົນບໍ່ ຫຼືວ່າຈັ່ງໃດ? ກໍບໍ່ໄດ້ ກໍຈ້າງຫັ້ນແຫຼະ ບໍ່ຈ້າງບໍ່ໄດ້ແລ້ວ ບໍ່ຈ້າງບໍ່ໄດ້. ມີແຕ່ວ່າຄັນມາຊຸດໜ້ານີ້ ຄ້ຳໃຫ້ຕູ້ຄຳ ຫຼືວ່າເອົາເຫຼັກອັນນີ້ກໍໄດ້ບໍ່? ໄດ້ ທີ່ມັນເຫຼືອນີ້ ຄ້ຳເອົາກໍໄດ້. ເຫຼັກຕົວນີ້ເອົາປະກົບກັນໂລດ. ໂດຍ ເສົາເອົາອອກປະກົບກັນ ເພາະວ່າບໍ່ໄດ້ມ້າງດອກ ອ້າຍລົດເອີຍ ມັນຝົນຕົກ ແລ້ວມີແຕ່ວ່າຄ້ຳຂຶ້ນ ພໍໃຫ້ມັນບໍ່ອັນນັ້ນຫັ້ນນະ ໃຫ້ມັນບໍ່ນັ້ນປານໃດເນາະ. ແມ່ນ ຢ່າງເກັ່ງເຮົາກໍບໍ່ໄດ້ໃສ່ໄມ້ ກໍຊິວ່າໃສ່ເຫຼັກ. ເອົານຳເທົ່າໃດຫາອ້າຍ? ນະ ໂອ້ຍ ຖ້າຄ້ຳຊື່ໆ ຄ້ຳຊື່ໆ ຂ້ອຍມາກໍຄ້ຳຊື່ໆກໍໄດ້ດອກ ໃຫ້ມັນນັ້ນນະ. ຂອບໃຈ. ບໍ່ໄດ້ວ່າດອກ ມີແຕ່ວ່າມາບັດໜ້ານີ້ເຮົາທາສີແປ້ນອັນນີ້ເນາະ ທາສີແປ້ນນີ້ ເກັບນີ້ແຫຼະສີແປ້ນນີ້ ເພາະວ່າແມ່ເພິ່ນວ່າ ເພິ່ນເບິ່ງແລ້ວສີມັນລອກຫັ້ນນະອ້າຍ. ໂດຍ ຕ້ອງເອົາສີແບບໃດ ຈັ່ງວ່າມັນຈັ່ງບໍ່ລອກ? ສີສະແລັກ ສີທາໄມ້ໂລດບໍ່? ເອົາສີບໍ່ລອກ ກໍສີຕົງນີ້ແຫຼະນີ້ ສີຍ້ອມໄມ້ນີ້ ສີຍ້ອມໄມ້ແລ້ວແຫຼະເນາະ. ແມ່ນ ສີທາບານນີ້. ເພາະວ່າເຮົາສັງເກດເບິ່ງ ຄືຊິແມ່ນຍີ່ຫໍ້ດຽວກັບຂອງຕູ້ຄຳຫັ້ນ. ແມ່ນ ຍີ່ຫໍ້ດຽວ ເປັນສະແລັກນະ ມັນບໍ່ນັ້ນ ຖືກແດດກໍແມ່ນໄປໂລດ. ບໍ່ ຄັນຊິເວົ້າຫັ້ນ ຄັນວ່າອັນສີຫັ້ນ ວ່ານ້ຳຖືກ ບັດໃນເຮືອນກໍຍັງລອກເນາະ. ແມ່ນ ຢູ່ໃນເຮືອນກໍຕາຍຄືກັນ. ລອກ ພີ່ນ້ອງເອີຍ ສີລອກ ແລະ ບັດນີ້ຈັກ 3-4 ມື້ເນາະ ອ້າຍລົດເນາະ. ໂດຍ ພໍ້ກັນພີ່ນ້ອງເອີຍ. ເຮົາກໍຊິສັ່ງຝາໄມ້ມາ ມັນຍັງເຫຼືອແຜ່ນໜຶ່ງ ບໍ່ພໍພີ່ນ້ອງເອີຍ. ສັ່ງມາໂຕອັນນະຂອງເຮົາ ອາລູຊິງພ້ອມກັນເລີຍ ມື້ອື່ນເພິ່ນມາສົ່ງ. ໄປຊະ ຂອບໃຈຫຼາຍໆ ອ້າຍເອີຍ. ໂດຍ ເອົາ ພີ່ນ້ອງເອີຍ ຖືວ່າງາມຄັກບາດນີ້ ສົມສ່ວນ. ພໍ່ເພັດວ່າເວີຊັນເກົ່າກັບເວີຊັນໃໝ່ ເພິ່ນເອົາຮູບລົງ ເພິ່ນຂຽນວ່າເວີຊັນແບບເກົ່າກັບແບບໃໝ່ ພີ່ນ້ອງເອີຍ. ນີ້ແມ່ນໄອເດຍຂອງແມ່ອອກແບບ ເຈົ້າຂອງເພິ່ນຄືຊິຍິ້ມແປ້ນໆ ພີ່ນ້ອງເອີຍ ບໍ່ໄດ້ຄິດວ່າຊິອອກມາງາມຂະໜາດນີ້ເນາະ. ເດ້ ປ່ຽນສະໄຕ ແນມມາທາງນອກຫັ້ນ ຄືເຮົາແນມເບິ່ງນີ້ຄືບໍ່ໄດ້ແອ້ມພີ່ນ້ອງເນາະ ແຕ່ວ່າເຮົາຂຶ້ນໄປແລ້ວແບບອົບອຸ່ນຫັ້ນນະ. ຮຽບຮ້ອຍແລ້ວ ທີມງານຊ່າງລົດຝີມືເພິ່ນ. ຊຸດນີ້ມາຜູ້ດຽວພີ່ນ້ອງເອີຍ ຊຸດນີ້ຈັກທິດກໍໄອ້ລົດ? ສອງທິດພີ່ນ້ອງເອີຍ 14 ມື້ປາຍ. ເຫຼັກເຮົາກໍຍັງເຫຼືອໜ້ອຍໜຶ່ງເນາະ ນີ້ແຫຼະ ແລ້ວກໍຍັງເຫຼືອເຫຼັກເສັ້ນເອົາໄວ້ຄ້ຳ ບັດລາວມາຊຸດໜ້າປະມານ 3-4 ມື້ ລາວດຳນາ ເອົາໄວ້ຄ້ຳເຮືອນຕຸຄຳ. ກະແຈນີ້ ລູກກະແຈມີຢູ່ຕິ ຍັງມີຢູ່ນີ້ໂຕນີ້ນະ. ຄືຊິມີນຳບ່າວໂກ້ຫັ້ນແຫຼະ. ເຂົ້າເຮືອນບໍ່ໄດ້ເດ້ ໄປດອກ ເຂົ້າເດ້. ວ່າຊິປີນເຂົ້າຂຶ້ນຫຼັງຄາ. ສົມສ່ວນກັນຄັກພີ່ນ້ອງເອີຍ ບາດນີ້ເບິ່ງແລ້ວກໍແບບສະບາຍຕານະ ແບບອົບອຸ່ນນະ ແນມເບິ່ງ. ມີແຕ່ຈະໂທບອກບ່າວໂກ້ລາວອັນນັ້ນ ໃຫ້ລາວມາປິດ ສີມັນແຫ້ງແລ້ວ ໃຫ້ລາວມາປິດເຂົ້າປະຕູນະ. ໂດຍ ໄດ້ຢູ່ດອກ ມັນບໍ່ໄດ້ລົມ ໃຫ້ສີມັນແຫ້ງກ່ອນ. ທາງໃນເຂົາບໍ່ໄດ້ປິດໃນທາງໃນ. ໂດຍ ເຈົ້າຂອງເພິ່ນຢູ່ໄດ້ຢູ່ດອກ ເພາະວ່າຄ່ຳໆພຸ້ນແຫຼະ ເພິ່ນຕື່ນນອນແລ້ວເພິ່ນເຮັດວຽກພີ່ນ້ອງເອີຍ. ເອົາ ຈັ່ງໃດກະຄລິບນີ້ກະຈ່າຍແລ້ວເດີເນາະ ທາງພໍ່ກັບແມ່ ຂອບບຸນຂອບຄຸນແມ່ບິ້ງກັບພໍ່ເພັດພີ່ນ້ອງເອີຍ ເຈົ້າຂອງເຮືອນ ເຮືອນງາມໆ ຫຼັງນີ້ກະແມ່ນເຮືອນແມ່ບິ້ງພໍ່ເພັດ. ດຽວອ້າຍເພິ່ນມາຊຸດໜ້າແລ້ວເຮົາປິດອັນນັ້ນກັບທາງລຸ່ມເນາະ ເພາະວ່າຊຸດນີ້ນັ້ນວ່າຊິສັ່ງມາມື້ນີ້ພັດບໍ່ທັນພີ່ນ້ອງ ເຮົາສັ່ງຄ່ຳແດ່ແຫຼະ. ເພິ່ນດຳນາກ່ອນ ເພິ່ນວ່າກ້າເພິ່ນບັ້ງເບິດແຫຼະເນາະ. ຈັ່ງໃດກໍຂອບບຸນຂອບຄຸນພໍ່ກັບແມ່ຫຼາຍໆເດີເນາະ ທີ່ວ່າໄວ້ວາງໃຈ ວາງເງິນວາງຫຍັງໃຫ້ລູກເປັນຄົນດູແລໃຫ້ເນາະ. ເຮືອນຫຼັງນີ້ກໍຂອບບຸນຂອບຄຸນໃຫ້ພໍ່ກັບແມ່ຢູ່ດີມີແຮງ ສຸຂະພາບແຂງແຮງເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີພີ່ນ້ອງເອີຍ ທີ່ໄວ້ເນື້ອເຊື່ອໃຈລູກຊາຍຜູ້ນີ້ ຈ່າຍມື້ນີ້ 20,000 ບາດພີ່ນ້ອງເອີຍ. ສ່ວນເພິ່ນມາບັດໜ້ານີ້ ຄ້ຳໃຫ້ຕູ້ຄຳນີ້ ເພິ່ນວ່າເຮັດໃຫ້ຊື່ໆ ອີ່ຕົນແມ່ຕູ້ ມີແຕ່ເຮົາຊິມາທາສີພີ່ນ້ອງເອີຍ ທາສີແປ້ນຫັ້ນແຫຼະ ຢາກໃຫ້ງາມແບບສົມສ່ວນຫັ້ນນະ. ອັນນີ້ເຮົາກໍປິດບໍ່ໃຫ້ເຫັນຄາງ ອັນນີ້ຫັ້ນ ຖ້າວ່ານ້ຳຖືກກໍຊິຜຸພັງໄດ໋ພີ່ນ້ອງເອີຍ ເວລາຝົນສາດເຂົ້າມາເນາະ. ໂດຍ ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວພາມີແດ່ເດີພີ່ນ້ອງເອີຍ. ສຳລັບໜ້າບ້ານເນາະ ກໍຄືຊິຮອດແຕ່ຫັ້ນແຫຼະ ພໍ່ກັບແມ່ເອີຍເນາະ ທາງອັນໃສ່ ເພາະວ່າແຕ່ກີ້ຫັ້ນເຮົາທີ່ບໍ່ຮອດພີ້ພີ່ນ້ອງເອີຍ ຫີນບົດຫັ້ນ ເພາະວ່າແຕ່ກີ້ມັນຄາກອງຫີນຊາຍເຮົາຢູ່ນີ້ແຫຼະ ຫີນບົດເລີຍບໍ່ມາຮອດພີ່ນ້ອງເອີຍ. ຖ້າວ່າເຮົາຊື້ມາໃສ່ນີ້ ຈັກລົດເທົ່າໃດພີ່ນ້ອງເອີຍ. ຊື້ຫີນນັ້ນມາໃສ່ກໍໄດ້ ຈັກວ່າໄດ້ເນາະ ໄອ້ລົດ ແຮງແໜ້ນແລ້ວແມ່ນບໍ່? ຫັ້ນແຫຼະຍັງວ່າ ມື້ເພິ່ນມາມື້ນັ້ນພັດເພິ່ນກໍບໍ່ໄດ້ໂລໃຫ້ຮອດພີ້ພີ່ນ້ອງເອີຍ. ເອົາ ໃຫ້ຈັ່ງວ່າກັນ ເພາະວ່ານີ້ກໍເປັນໜ້າບ້ານເຮົາຢູ່ແລ້ວ ມັນສຸດທາງສຸດແຕ່ເທົ່ານີ້ແຫຼະພີ່ນ້ອງເອີຍ. ນີ້ສຸດແຕ່ຄານີ້ແຫຼະ ເຮືອນແມ່ບິ້ງນີ້ແຫຼະ. ໄປ ຈັ່ງໃດກະຊິປະມານນີ້ແຫຼະພີ່ນ້ອງເອີຍ. ດຽວໃຫ້ສີແຫ້ງກ່ອນ ໃຫ້ບ່າວໂກ້ເພິ່ນປິດປະຕູປະຕ່າງພີ່ນ້ອງເອີຍ. ງາມແລ້ວບາດນີ້ ສົມສ່ວນຄັກ ແນມແຕ່ໄກແຮງເດັ່ນ. ໄອເດຍຂອງແມ່ບິ້ງເຈົ້າຂອງເຮືອນເພິ່ນອອກແບບເນາະ. ຈັກແມ່ເພິ່ນເອົາແບບມາແຕ່ໃສພີ່ນ້ອງເອີຍ. ຢ້ານເພິ່ນເຫັນໃນເຟສບໍ ຫຼືວ່າຈັ່ງໃດ. ໂດຍ ປະ ຈັ່ງໃດຄລິບນີ້ກໍຊິໄດ້ຈົບຄລິບກ່ອນເດີພີ່ນ້ອງເດີເນາະ. ພົບພໍ້ກັນຄລິບໜ້າເນາະ. ສຳລັບຄລິບນີ້ ສະບາຍດີເດີພີ່ນ້ອງເດີ.